ບໍ່ໄດ້ລວຍ ຫາເຊົ້າກິນຄ່ຳ. ຫາເຊົ້າກິນຄ່ຳ. ລາຍໄດ້ມື້ໜຶ່ງ ມື້ລະຈັກບາດ ຈັກກີບ? ສອງມື້ຕໍ່ 6 ແສນ. ສອງມື້ຕໍ່ 6 ແສນ. ໂດຍ. ໂອ້ ໄດ້ຢູ່ໄດ໋ນີ້ນະ. ປາບໍ? ໂດຍ. ບາງມື້ກະແບບວ່າລົມແຮງກໍໄປຫາບໍ່ໄດ້. ໂອ້ ສອງມື້ຕໍ່ 6 ແສນ ຫຼືປະມານ 1000. ເອີ 1000 ບາດແມ່ນບໍ່? ໂດຍ. ຫັກຄ່ານ້ຳມັນຢູ່ບໍ່? ຫັກ. ຫັກ. ເຫຼືອປະມານເທົ່າໃດ? ເຫຼືອແທ້ໆ ເຫຼືອປະມານ 3 ແສນ ເຄິ່ງໜຶ່ງ 4 ແສນ. ໂດຍ. ສອງມື້ນະຄັບຜົມ 300 ບາດນະຄັບຜົມ ໃຫ້ເຂົ້າໃຈຕົງກັນເນາະ ຄືສອງມື້ 6 ແສນ ຄື 1000 ບາດ ຫັກຄ່ານ້ຳມັນອອກ 500 3 ແສນກໍເຫຼືອ 500 ນະຄັບຜົມ ສອງມື້ກໍຕົກມື້ລະ 250. ໂດຍ. ປະມານນັ້ນນະຄັບຜົມ ແຕ່ຕ້ອງເອົາມາລ້ຽງຄອບຄົວເນາະ. ໂດຍ. ຈັກຄົນ? ເຈັດຄົນ. ເຈັດຄົນພີ່ນ້ອງ ມື້ລະ 250 ອ້າວ ຍາກຢູ່ໄດ໋ພີ່ນ້ອງເອີຍ ເຈັດຄົນນະຄັບຜົມ ໃຊ້ເງິນມື້ລະ 250 ບາດ ອ້າວ ເຂົ້າກໍຕ້ອງຊື້ນະຄັບຜົມພີ່ນ້ອງ ຖືວ່າຈົນ ບ່າວເດດເວົ້ານະຄັບຜົມ ຂັດສົນຢູ່ນະຄັບຜົມ ແຕ່ກໍຍັງດີທີ່ມີປາຫາ. ໂດຍ. ບາງເທື່ອເຮົາກໍກິນປາເອົາ. ແມ່ນ. ເນາະ ໄປພຸ້ນກິນປາ ມາພີ້ກິນເຂົ້າ ມາຫາບ້ານນ້ອງເພິ່ນນີ້ກໍຄືຊິໄດ້ກິນປາຢູ່ດອກພີ່ນ້ອງ ປານິນໂຕໃຫຍ່ໆ ຫາຢູ່ໃສ? ຫາຢູ່ອ່າງນ້ຳເທີນ. ອ່າງນ້ຳເທີນ. ໂດຍ. ເຈົ້າມຸດນ້ຳເປັນບໍ່? ບໍ່ເປັນ. ວ່າຍນ້ຳເປັນບໍ່? ເປັນຢູ່. ລອຍນ້ຳເປັນບໍ່? ເປັນຢູ່. ເຈົ້າວ່າຍນ້ຳ ອ້າຍສອນໃຫ້ ເອົາບໍ່? ເອົາບໍ່? ເອົາ. ເອົາ ຍໍມືຂຶ້ນ ອັນນັ້ນແຫຼະວ່າຍນ້ຳ. ສະບາຍດີ. ເຈົ້າກໍເຍາະ ເຍາະ ເຍາະ ຈັກໜ້ອຍພີ່ນ້ອງ ນີ້ແຫຼະຄັບຜົມ ຕະຫຼົກຂົບຂັນຈັກໜ້ອຍເດີພີ່ນ້ອງເດີ ຄາຍຄຽດເນາະ ພີ່ນ້ອງກໍມາຈາກທຳໄຮ່ທຳນາທຳງານນະຄັບຜົມ ຢ່າຊີຣຽສນະຄັບຜົມ ຊີວິດເຮົາເບີກບານເຂົ້າໄວ້ນະຄັບຜົມ ມາເບິ່ງສິ່ງດີໆງາມໆນະຄັບຜົມ ມາເບິ່ງຄວາມສວຍຄວາມງາມຂອງສາວລາວກັບໜຸ່ມຕ່າງປະເທດເດີພີ່ນ້ອງເດີ ຫຼືວ່າໜຸ່ມພາຍໃນປະເທດກໍໄດ້ເດີ. ອັນນີ້ຜູ້ບ່າວເຈົ້າມາ. ເປັນຫຍັງຄືຢາກເປີດໃຈ? ເປັນຫຍັງຈຶ່ງຢາກເປີດໃຈ? ເອົ້າ ເພາະວ່າທີ່ຢາກເປີດໃຈ ເພາະວ່າຢາກໃຫ້ມີຄົນມາລ້ຽງດູພໍ່ແມ່ໃນຍາມເຖົ້າແກ່ ແລະກະຢາກໃຫ້ສົ່ງເສີມນ້ອງຮຽນໃຫ້ມັນຈົບ ເພື່ອຊິຫາສ້າງອາຊີບໃຫ້ມັນພັດທະນາຂຶ້ນກວ່າເກົ່າ. ເຫັນນ້ອງທິບເພິ່ນມີຄົນຮັກແພງນີ້ ດີໃຈນຳເພິ່ນຢູ່ບໍ່ ໝູ່ສ່ຽວນະ? ດີໃຈ ດີໃຈທີ່ເຫັນໝູ່ໄດ້ດີ ແລ້ວກະດີໃຈທີ່ຜູ້ໃຫຍ່ເອັນດູນ້ຳທິບ. ຢາກໃຫ້ຄົນຮັກແພງຄືນ້ອງນ້ຳທິບຢູ່ບໍ່? ໂດຍ ຢາກໃຫ້ເພິ່ນຮັກແພງຄືກັນ. ດຽວຊິສົ່ງຕໍ່ໄມໃຫ້ນ້ອງຝົນຖາມຕໍ່ເດີ ກັບນ້ອງທິບນະຄັບຜົມ ມາຊ່ອຍເອີຍເພິ່ນແດ່ເດີ. ແມ່ນແທ້ບໍ່ທີ່ວ່າໂສດອີ່ຫຼີນີ້ ບໍ່ໄດ້ຕົວະບໍ່? ໂດຍ ໂສດອີ່ຫຼີ.